ສະບາຍດີພີ່ນ້ອງ, ມື້ນີ້ເປັນພາບບັນຍາກາດ ລູກສາວພາມາຫາອາຫານທ່ຽງພີ່ນ້ອງ, ເລີກພັກການ ພັກງານວຽກຕອນທ່ຽງນະພີ່ນ້ອງ. ຂ້າພະເຈົ້າບໍ່ມີອາຫານທ່ຽງ ກໍເລີຍລູກສາວນາງພຸດສະດີພາມາຫາອາຫານທຳມະຊາດ, ແຕ່ວ່າເພິ່ນຈັກຊິພາມາຫາອາຫານຫຍັງແຫຼະ, ແຕ່ວ່າຫາໝາກໄມ້ທຳມະຊາດນີ້ນະພີ່ນ້ອງ. ແຕ່ວ່າເຫັນໝາກຫຍັງກໍຊິເອົາລະ ເພາະວ່າໄປປຸງແຕ່ງເປັນອາຫານຕອນທ່ຽງເນາະພີ່ນ້ອງເນາະ. ນາງພຸດສະດີເພິ່ນພາມາ ເພິ່ນເຫັນນະ ມາເລາະປ່າເລາະດົງເບິ່ງກ່ອນ ແຕ່ວ່າເພື່ອໄປປຸງແຕ່ງເປັນອາຫານ ເພາະວ່າແຕ່ໂຮງງານໄປຫາຕະຫຼາດນະພີ່ນ້ອງ ກໍໄກ ຫ່າງໄກປະມານ 10-20 ຫຼັກນະ. ຊ່ວງນີ້ກໍຝົນກໍຕົກແດ່ ບໍ່ມີອາຫານທ່ຽງພີ່ນ້ອງ. ນາງພຸດສະດີເພິ່ນພາມາຫາອາຫານທ່ຽງເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ. ນາງພຸດສະດີເພິ່ນເຫັນກົກໝາກມີ້ພີ່ນ້ອງ, ເຫັນກົກໝາກມີ້ ນາງພຸດສະດີເພິ່ນໃຫ້ເອົາໝາກມີ້ໄປປຸງແຕ່ງເປັນອາຫານທ່ຽງພີ່ນ້ອງ. ເພິ່ນວ່າໄປຊຸບ ໄປແກງຫັ້ນນະ ໄປແກງໃສ່ອີ່ຫຍັງແຫຼະ ຍັງທັນໄດ້ຮູ້ ແຕ່ວ່າເອົາໝາກມີ້ໄປປຸງແຕ່ງເປັນອາຫານ. ກົກໝາກມີ້ກໍສູງເນາະ ກໍຈຳເປັນຊິໄດ້ຂຶ້ນເອົາຫັ້ນນະພີ່ນ້ອງເນາະ ພີ່ນ້ອງເນາະ. ເລືອກ ເລືອກ ເລືອກເລີຍພີ່ນ້ອງ ເລືອກເລີຍ. ໂອ້ຍ ທໍລະມານ. ເອົາສູງໆເລີຍ ເພື່ອອັນນັ້ນ ໄດ້ໝາກໃຫຍ່ໆນະພີ່ນ້ອງ. ໄດ້ເລີຍພີ່ນ້ອງເອີຍ ໄດ້ແລ້ວ. ໂອ້ຍ ຕົ້ນໝາກມີ້ກໍມື່ນພີ່ນ້ອງເອີຍ, ຝົນຕົກຊ່ວງນີ້ມັນຂຶ້ນຍາກແດ່ວ່າຊັ້ນ ຕ້ອງລະມັດລະວັງເປັນພິເສດພີ່ນ້ອງ ຢ້ານຕົກກົກໝາກມີ້. ເຫັນຕົ້ນໝາກນັດນຳ. ພີ່ນ້ອງ ໄດ້ລະສອງໝາກພີ່ນ້ອງ. ອັນນີ້ໝາກມີ້ ໝາກມີ້ທຳມະຊາດເຮົາ ໝາກມີ້ປອດສານພິດພີ່ນ້ອງເນາະ. ພາສາອັງກິດເພິ່ນວ່າແຈັກຟຣູດ ແຈັກຟຣູດນີ້ລະເນາະພີ່ນ້ອງເນາະ. ອັນນີ້ຄືໝາກມີ້ໃສ່ອາຫານຕອນທ່ຽງນະພີ່ນ້ອງ ໄປປຸງແຕ່ງເປັນອາຫານເນາະພີ່ນ້ອງເນາະ. ປານີ້ກ່ອນ. ໂອ້ຍ ຢາງມັນກໍຕິດມືພີ່ນ້ອງ. ພຸດສະດີ ເຮັດຈັ່ງໃດໝາກມີ້ຕອນທ່ຽງນີ້ ໄປເຮັດຈັ່ງໃດ? ເອົາໄປຊຸບກິນ. ເອົາໄປຊຸບບໍ່? ເອົາໄປຊຸບເນາະ. ເອົາໄປເຮັດແກງ ແກງຊຸບກິນ. ໂອ້ ໄປຊຸບແລ້ວກໍແກງ ແກງໃສ່ກະດູກໝູບໍ່? ແມ່ນ. ແມ່ຈະມີກະດູກໝູບໍ່? ບໍ່ມີເນາະ ມີແຕ່ຕົ້ມແລ້ວກະເຮັດຊຸບ ແລ້ວກະຕົ້ມໆນີ້ນະ. ຖ້າວ່າມີຫຍັງແກງໃສ່ກະແກງເນາະ, ຖ້າວ່າບໍ່ມີຫຍັງແກງກະເຮັດໃຫ້ແມ່ເຈົ້າເຮັດຊຸບເນາະ. ແມ່ນ. ແຕ່ວ່າໝາກມີ້ນີ້ງາມເດ້ພີ່ນ້ອງ. ອັນນີ້ໝາກມີ້ແນວພັນພື້ນບ້ານເຮົາພີ່ນ້ອງ. ອັນນີ້ໝາກມີ້ແນວພັນພື້ນບ້ານເຮົາ ພັນດັ້ງພັນເດີມພີ່ນ້ອງ. ແຕ່ວ່າເກີດຢູ່ສວນປະຊາຊົນຢູ່ ແຕ່ວ່າມັນເກີດຕາມທຳມະຊາດຂອງມັນນະພີ່ນ້ອງ ນະພີ່ນ້ອງເນາະ. ອັນນີ້ບໍ່ແມ່ນໝາກມີ້ພັນ ໝາກມີ້ພັນພື້ນບ້ານເຮົາພີ່ນ້ອງ ພັນດັ້ງພັນເດີມແຕ່ກີ້ນະພີ່ນ້ອງ. ແຊບເດ້ພີ່ນ້ອງ ລົດຊາດມັນກໍກົມໆດີ ແຊບດີ ຫວານກໍແບບທຳມະຊາດເນາະພີ່ນ້ອງເນາະ. ເອົາ ທ້າຍສຸດຂໍຂອບໃຈເດີພີ່ນ້ອງ FC ຢູທູບ ໝ່ອງທຸກແຈທຸກມຸມຂອງຂົງເຂດປະເທດເຮົານີ້ນະ ພາຍໃນປະເທດ ຫຼື ຕ່າງປະເທດ ຕິດຕາມຄລິບຂອງພູອ່ອນ ມະນີວົງ ກໍຂໍໃຫ້ໂຊກໃຫ້ໝານເດີ ໃຫ້ຢູ່ດີມີແຮງຄູ່ຜູ້ຄົນເດີ ໃຫ້ລ່ຳໃຫ້ລວຍ. ເປັນແຮງໃຈໃຫ້ເດີພີ່ນ້ອງ ຕິດຕາມຄລິບຂອງພູອ່ອນ ມະນີວົງ. ຂໍຂອບອົກຂອບໃຈເດີພີ່ນ້ອງ. ຂໍຂອບໃຈຫຼາຍພີ່ນ້ອງ. ຕິດຕາມຄລິບຕໍ່ໜ້າເດີ.